ບອກພິກັດຮ້ານອາຫານເປີດໃໝ່ ຈະເປັນຮ້ານອາຫານປາກເຊ. ເມນູຫຼັກໆກໍຈະມີຍໍຈືນ, ຍໍຂາວ, ມີກະທິ, ມີທັງແໜມປາ ແລະກະບີບຸນ. ທີ່ເຫັນຢູ່ນີ້ກໍເປັນພຽງສ່ວນໜຶ່ງເທົ່ານັ້ນເດີ້. ເພິ່ນຍັງມີອາຫານຕາມສັ່ງອີກຢູ່ໃດ໋ ແຕ່ວ່າເອົາມາໃຫ້ເບິ່ງສ່ຳນີ້ກ່ອນ ເພາະໃຫ້ທຸກຄົນໄດ້ຫິວນຳ. ຮ້ານເພິ່ນຈະເປັນຮ້ານນ້ອຍໆ ຫາກໍເປີດໃໝ່ ແຕ່ເຈົ້າຂອງຮ້ານເພິ່ນໃສ່ໃຈໃນການເຮັດອາຫານ. ໃນສ່ວນຂອງລົດຊາດອາຫານ ຂໍຣີວິວຕາມຄວາມມັກສ່ວນຕົວເລີຍເດີ້. ຖືໄດ້ວ່າເພິ່ນເຮັດແຊບດີເລີຍ. ນອກຈາກກິນຢູ່ຮ້ານແລ້ວ ທາງຮ້ານເພິ່ນກໍມີບໍລິການຈັດສົ່ງໃຫ້ພ້ອມ ຫຼືຈະສັ່ງຜ່ານອີເກັດ ແລະ ຟູດແພນດ້າກໍໄດ້. ຖ້າມາກິນຍໍຈືນແລ້ວຕິດໃຈ ເພິ່ນມີແບບແພັກຂາຍພ້ອມ ອັນໜຶ່ງ 8000 ກີບ ເອົາໄປທອດກິນເອງຢູ່ບ້ານໄດ້ເລີຍຈ້າ. ນັກເລງຕອນຂໍພູມໃຈສະເໜີຮ້ານເຊີນເດີ້ ຕັ້ງຢູ່ບ້ານຂົວຫຼວງເໜືອ ຮ່ອມ 8 ຫຼືສັງເກດງ່າຍໆ ຮ້ານຢູ່ຂ້າງໆກັບຮ້ານກະເພົາເສືອຮ້ອງໄຫ້ເລີຍ. ເປີດບໍລິການວັນຈັນຮອດວັນເສົາ ປິດວັນອາທິດ ປະມານ 9 ໂມງເຊົ້າຈົນເຖິງ 7 ໂມງແລງ. ພາກັນໄປຊິມເດີ້ ນັກເລງຕອນ.